ນີ້ເປັນຫົກຄຳຖາມທີ່ຄົນເກົາຫຼີເຂົາມັກຖາມເຮົາທີ່ສຸດເນາະ ຕອນທີ່ເຮົາມາເກົາຫຼີໃໝ່ໆເນາະ. ຂໍ້ທີໜຶ່ງ ເຂົາຈະຖາມວ່າເຮົາມາຈາກປະເທດໃດ ຫຼືວ່າເຮົາເປັນຄົນປະເທດໃດເນາະ. ກໍຄືເຂົາຈະຖາມວ່າ 어느 사람이에요? ຫຼືວ່າ 어디에서 왔어요? ຫຼືບາງທີເຂົາເບິ່ງເຮົາຄືຄົນໄທບໍ ຄົນພະມ້າບໍ ຫຼືວ່າຄົນກຳປູເຈຍແບບນີ້ ແລ້ວເຂົາຈະເວົ້າປະເທດນັ້ນເລີຍເນາະ ກໍຄືເຂົາວ່າ 태국 사람이에요? 베트남 사람이에요? 캄보디아 사람이에요? ແບບນີ້ເນາະ. ຄັນບໍ່ແມ່ນເຮົາກໍວ່າ 아니요, 저는 라오스 사람이에요. ຫຼືວ່າ 저는 라오스에서 왔습니다. ແບບນີ້ເນາະ. ແລ້ວຂໍ້ທີສອງນີ້ ເຂົາຈະຖາມວ່າ 결혼했어요? ກໍຄືແຕ່ງງານແລ້ວບໍ່ເນາະ. ຄັນວ່າເຮົາແຕ່ງ ເຮົາກໍວ່າ 네, 저는 결혼했어요. ເນາະ. ແລ້ວບາງຄົນເຂົາຈະຖາມແບບນີ້ເນາະ ຄືເຈົ້າມີຜົວມີເມຍແລ້ວບໍ່ ແບບນີ້ເນາະ 와이프 있어요? ຄັນວ່າມີ ເຮົາກໍ 네, 있어요. ແລ້ວເຂົາຈະຖາມຕໍ່ໄປອີກວ່າ 애기 몇 명 있어요? ຫຼືວ່າ 애기 있어요? ເຈົ້າມີລູກຈັກຄົນ ແບບນີ້ເນາະ. ຄັນວ່າມີສອງຄົນ ເຮົາກໍວ່າ 두 명 있어요. 딸하고 아들 있어요. ແບບນີ້ເນາະ. ແລ້ວຂໍ້ທີສາມນີ້ ເຂົາຈະຖາມວ່າ 한국에 온 지 얼마나 됐어요? ກໍຄືເຈົ້າມາເກົາຫຼີນີ້ໄດ້ດົນແລ້ວບໍ່ເນາະ. ຄັນວ່າມາໄດ້ 3 ເດືອນ ກໍວ່າ 3개월이 됐어요. 한국에 온 지 3개월이 됐어요. ມາໄດ້ 2 ປີເດ້ 한국에 온 지 2년이 됐어요. ແບບນີ້ເນາະ. ແລ້ວຂໍ້ທີສີ່ນີ້ ເຂົາຈະຖາມວ່າ 몇 살이에요? ຫຼືວ່າ 나이가 몇 살이에요? ເນາະ ອາຍຸຈັກປີເນາະ. ຄັນວ່າ 20 ປີກໍ 20살이에요. 27 ປີກໍວ່າ 27살이에요. ແບບນີ້ເນາະ. ແລ້ວຂໍ້ທີຫ້ານີ້ ເຂົາຈະຖາມວ່າ ເຈົ້ານັບຖືສາສະໜາຫຍັງເນາະ 종교는 뭐예요? 종교는 뭐예요? ເນາະ. ຊິຕອບວ່າຂ້ອຍນັບຖືສາສະໜາຄຣິດແບບນີ້ເນາະ ກໍວ່າ 저는 기독교예요. ຫຼືວ່າ 저는 하나님 믿어요. ສາສະໜາພຸດກໍວ່າ 저는 불교예요. 저는 불교예요. ແບບນີ້ເນາະ. ແລ້ວຂໍ້ທີຫົກນີ້ ເຂົາຈະຖາມວ່າ 형제 몇 명 있어요? ຫຼືວ່າຄຳສຸພາບ ເຂົາຈະຖາມວ່າ 형제가 어떻게 되세요? ກໍຄືເຈົ້າມີພີ່ນ້ອງຈັກຄົນເນາະ. ຄັນວ່າເຮົາຊິຕອບວ່າພີ່ນ້ອງຊາຍສອງຄົນ ແລ້ວກໍພີ່ນ້ອງຍິງສາມຄົນແບບນີ້ເນາະ ເຮົາກໍຕອບວ່າ 형제는 두 명이에요. 자매는 세 명이에요. 포함해서 다 다섯 명이에요. ແບບນີ້ເນາະ.